ມາເດີ ມາເດີ ມາເລີຍແມ່. ຫອມຫຍັງກະໂປະ. ກັບສະບາຍດີເດີຄ່ະພີ່ນ້ອງ ມາພົບພໍ້ກັນອີກແລ້ວກັບສາວຈິວຄົນເກົ່າຄົນເດີມເດີພີ່ນ້ອງ. ເພີ່ມເຕີມວັນນີ້ກໍຄືນ້ອງນາເບຍ. ສະບາຍດີປ້າລຸງກ່ອນລູກ ທຸຍາກ່ອນ ທຸຍາກ່ອນ ສະບາຍດີ ສະບາຍດີກ່ອນ ສະບາຍດີ ປ້າລຸງ ລຸງ ຄຸນລຸງ ກາບສະບາຍດີເດີ. ມື້ນີ້ມາພົບພໍ້ກັບນ້ອງນາເບຍ ແລະກັບແມ່ປ້າ ແລະກະກັບອ້າຍໄທກ້າເດີນີ້ເນາະ. ບໍ່ມີຫຍັງຫຼາຍ ມື້ນີ້ເຂົ້າມາຢູ່ບ້ານ ເອົາເດັກນ້ອຍຄືເກົ່າ. ເດັກນ້ອຍດື້ບໍ່? ດື້ບໍ່? ຊົນບໍ່? ຂີ້ໄຫ້ຢູ່. ຂີ້ໄຫ້ ເດັກນ້ອຍຂີ້ໄຫ້ ເພິ່ນວ່າ. ພີ່ນ້ອງ ຢ່າຢຽບອ້າຍເດີ. ນີ້ກໍຊິເປັນປະມານນີ້ເດີ. ສາວຈິວມາ ມື້ນີ້ຫັ້ນເຂົ້າມາບ້ານ ກໍຄືແບບມີວຽກໄດ້ຢູ່ບ້ານ ຄືຜູ້ແທນເພິ່ນມາພີ່ນ້ອງ ກໍຄືຈະເລືອກຕັ້ງຜູ້ແທນເນາະ. ຢູ່ໄທເພິ່ນເລືອກແລ້ວແລ້ວແມ່ນບໍ່ພີ່ນ້ອງ ແຕ່ວ່າຢູ່ລາວກໍເລືອກຄືກັນເນາະ. ແລ້ວກໍເພິ່ນລົງມາທາບທາມພີ່ນ້ອງ ມື້ນີ້ຢູ່ວັດ ແຕ່ສາວຈິວຍາກເດັກນ້ອຍສອງຄົນ ຂະໜາດຊິໄດ້ລົງໄປຖ່າຍບັນຍາກາດໃຫ້ເບິ່ງຢູ່ ແຕ່ວ່າບໍ່ທັນລະເລືອກຕັ້ງມື້ນີ້ເນາະທຸກຄົນເນາະ. ວັນທີ 20 ປາຍ ແຕ່ຈິວບໍ່ແນ່ໃຈວ່າວັນທີ 20 ເທົ່າໃດເນາະທຸກຄົນ. ແຕ່ວ່າມື້ນີ້ນະ ເພິ່ນມາທາບທາມເບິ່ງສາກ່ອນເນາະ ມາທາບທາມບ້ານເຮົາເບິ່ງສາກ່ອນ ມາທາບທາມວ່າ ເຮົາຄວນຈະເລືອກຜູ້ແທນຜູ້ໃດຜູ້ໃດເນາະ ເຂົ້າມາ ເບິ່ງດູ ເຂົ້າມາພັດທະນາປະເທດຊາດບ້ານເມືອງເຮົາ ມັນຈຶ່ງຊິຈະເລີນເນາະທຸກຄົນເນາະ. ເຮົາຄວນຈະເລືອກຄົນແບບໃດທຸກຄົນ ເລືອກ ແຕ່ເຮົາກໍບໍ່ຮູ້ນິໄສເພິ່ນເນາະ ເຮົາກໍຈັກຊິເລືອກແນວໃດພີ່ນ້ອງ. ເບິ່ງນ້ອງນາເບຍຫັ້ນຢາກໄປພີ່ນ້ອງເອີຍ ກໍຄືແບບຈິວກໍບໍ່ໄດ້ລົງວັດ ຍາກ. ບັດນີ້ກໍເພິ່ນກໍເຮັດທາງ ເຮັດອັນປູທາງໄປຕົງ ບັດນີ້ປູທາງໄປຕົງ ຈິວກໍບໍ່ໄດ້ເຮັດຊ່ອຍເພິ່ນທຸກຄົນ. ເຮົາຍາກລູກເນາະ ນະ ຊິໄປແລ້ວ ເຫັນບໍ່ເນາະ. ແລ້ວກໍຊິເລືອກຕັ້ງຜູ້ແທນແດ່ ແລ້ວກໍ ອຸ້ຍ ຫຼາຍຢ່າງເລີຍທຸກຄົນ ບ້ານຈິວນະ ກໍຄືແບບວ່າ ອັນເດ້ ເພິ່ນກຳລັງເຮັດ ມາພີ້ລູກມາ. ໂອ້ຍ ຄ້າງຢູ່ໃນກໍບໍ່ຢູ່ບາດນີ້ ໄປກະເບິ່ງຢູ່ຫັ້ນ ມາເບິ່ງຢູ່ນີ້ ແມ່ຊິໄປຖ່າຍຄລິບເພິ່ນເຮັດຫົນທາງ. ແຕ່ກໍເຮົາກໍບໍ່ມີແບບວ່າເງິນ ບໍ່ມີທຶນເນາະທຸກຄົນ. ຖ້າເຮົາແມ່ນມີເງິນແບບວ່າ ມີເງິນ ມີແບບວ່າຜູ້ໃຫຍ່ໃຈດີເພິ່ນຊ່ວຍເຫຼືອ ເຮົາກໍຊິໄດ້ຊື້ເອັມຮ້ອຍ ເອັມຮ້ອຍສູ່ເພິ່ນກິນຢູ່ເນາະພີ່ນ້ອງ. ເພິ່ນເຮັດເດ້ ກຳລັງປູທາງໄປຕົງພີ່ນ້ອງເອີຍ. ຈິວກໍແບບບໍ່ມີທຶນເນາະ ຖ້າແມ່ນຈິວມີທຶນຫຼືມີເງິນນະ ຈິວກໍຈະໄດ້ມີເງິນແບບວ່າຊື້ເອັມຮ້ອຍ ເອັມຮ້ອຍໃຫ້ເພິ່ນກິນຢູ່. ຄືຄົນກໍບໍ່ຫຼາຍໃດ ປະມານເຈັດຄົນ ປະມານເຈັດຄົນນະທຸກຄົນເນາະ ກໍບໍ່ຫຼາຍເນາະ. ຄັນຈິວມີເງິນພຽງພໍນະ ຈິວກໍຊິໄດ້ຊື້ເອັມຮ້ອຍ ເອັມຮ້ອຍໃຫ້ສູ່ເພິ່ນກິນຢູ່ໃດ໋. ສາວປານີນະ ຊິໄດ້ຄລິບບັນຍາກາດຢູ່ວັດ ຈິວແນມລົງໄປ ຈິວເຫັນສາວປານີຢູ່ວັດ ແຕ່ວ່າສາວຈິວຫັ້ນບໍ່ໄດ້ໄປໃສນີ້ ເປັນປະມານນີ້ ບໍ່ໄດ້ໄປໃສພີ່ນ້ອງເອີຍ. ຄາກ້ອນຂີ້ໃຫຍ່ນີ້ ກ້ອນຂີ້ໃຫຍ່ຄັກ. ໃຫຍ່ບໍ່ກ້ອນຂີ້ ໃຫຍ່ບໍ່ ໃຫຍ່ບໍ່ກ້ອນຂີ້ເຈົ້ານະ? ໃຫຍ່ສ່ຳໃດ ສ່ຳແຂນບໍ່? ສ່ຳແຂນຢູ່ກ້ອນຂີ້ນັ້ນ ໂດຍກ່ອນ ບໍ່ ເງືອກຫົວບໍ່ພຸ້ນນະ. ແມ່ບີໄປໃສ? ເອົາບອກປ້າລຸງກ່ອນ ແມ່ບີໄປໃສ? ແມ່ບີໄປເຮັດການ ເລັວໆ ເຮັດການ. ພໍ່ໂຕໄປໃສ? ພໍ່ໂຕກໍໄປເຮັດການພີ່ນ້ອງ ພໍ່ແມ່ເພິ່ນໄປເຮັດການ. ມື້ນີ້ຈິວເຂົ້າມາເອົາເດັກນ້ອຍຢູ່ບ້ານເນາະທຸກຄົນ. ກໍຄືແມ່ດອກຄວນລາວອອກໄປເບິ່ງງົວຢູ່ນາຫັ້ນນະ ດອກຄົງລາວກໍຖືກຍາມ ເພາະວ່າດອກຄົງລາວເປັນ ປກສ ປກສ ບ້ານເນາະ ປ້ອງກັນຮັກ ປ້ອງກັນຄວາມສະຫງົບໃນບ້ານເນາະ. ດອກຄົງລາວກໍໄປຍາມ ເພາະວ່ານາຍມາມື້ນີ້ພີ່ນ້ອງ ຢູ່ວັດຜູ້ເຕັມຢູ່ວັດເນາະ ເພິ່ນມາທາບທາມ ເພາະວ່າເຮົາຊິເລືອກຕັ້ງຜູ້ແທນໃໝ່ທຸກຄົນຈ້າເນາະ. ມື້ນີ້ກໍເປັນມື້ທີ່ເພິ່ນລົງມາທາບທາມສາກ່ອນເນາະ ເປັນດຽວມື້ເລືອກຕັ້ງພຸ້ນແຫຼະເດີພີ່ນ້ອງ. ສາວຈິວຊິໄດ້ຖ່າຍບັນຍາກາດໃຫ້ເບິ່ງເນາະ ແຕ່ວ່າມື້ນີ້ຊິມາຖ່າຍບັນຍາກາດເພິ່ນເທຖະໜົນກ່ອນພີ່ນ້ອງ ເທປູຄອນກຣີດ. ອັນນີ້ກໍຄືເກັບເງິນ ເກັບເງິນອັນນ່າຈາກບ້ານເຮົາເດີ ເຮັດນະ ບໍ່ມີທຶນໃສເນາະທຸກຄົນ ເກັບເງິນບ້ານກັນເອງ ເຮັດເອງ ເຮືອນລະ 800 ເຮືອນລະ 700 ບາງເຮືອນເພິ່ນມີເງິນເພິ່ນກໍໃຫ້ 1,000 ເນາະທຸກຄົນ. ບັກຫັນຢາກໄປເບິ່ງບໍ່? ບັກຫັນຢາກໄປເບິ່ງເພິ່ນເຮັດອັນນ່າບໍ່? ຮະ? ບັກຫັນຢາກເບິ່ງເພິ່ນ ໄປເບິ່ງເພິ່ນເຮັດຫົນທາງນະບໍ່? ໂດຍກ່ອນ ໂດຍ ໂດຍ ໄປ ດຽວໄປເບິ່ງ ໄປກະສອບພີ່ນ້ອງ. ມາເດີ ມາເດີ ຢ່າໄປສໍ້ ໄທກ້າ ໄທກ້າ ມາແມ່. ມາ ລົງມາ. ກ້ອນ ຄັກອີ່ຫຼີ ກ້ອນຫີນສະບັນໃຫຍ່ ກ້ອນໃຫຍ່ໆເນາະ. ໂດຍ ນັ່ງຢູ່ຫັ້ນແຫຼະ ຢ່າເຕັງ ມັນຊິຕົກຕັງ. ນັ່ງເບິ່ງນະ ຄັນຢາກເບິ່ງນະ ເຈົ້ານະປ້າພາເຂົ້າໃນເຮືອນ ຢາກອອກມາເຮັດຫຍັງຊັ້ນນະ ແລ້ວ. ຕັກເອົາດິນເອົາຫີນ ແລ້ວກໍໄປໃສ່ເຄື່ອງໂມ້ ໃຄແຕ່ມີເຄື່ອງໂມ້ປູນເນາະ ໃສ່ເຄື່ອງໂມ້ປູນ ແລ້ວກໍເອົາຫີນເອົາດິນເອົາປູນໃສ່ ແລ້ວເອົານ້ຳໃສ່ບາດນີ້ ແລ້ວກໍໂມ້ ພີ່ນ້ອງເອີຍ. ມາເດີ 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 ຢ່າ ຢ່າ ອັນເປື້ອນນະຫັ້ນນະ. ເຮີ້ຍ ຫີນໄດ້ຈັກຄຸ ນັບຢູ່ບໍ່? 20 ນັ່ງຢູ່ຫັ້ນແລ້ວ. ຢູ່ວັດຄົນກໍຫຼາຍຢູ່ບໍ່ເນາະ? ຄົນກໍຫຼາຍຢູ່ ເຕັມຢູ່ຫັ້ນເດ ຫາກບໍ່ຫຼາຍປານໃດ ຄົນບໍ່ຫຼາຍປານໃດຫວາ. ເທຈາກໂລດເນາະ ອັນນີ້ ເດ້ ເດ້ ໂອ້ ເຕັມໜ້າ ໂອ້ ເທຈາກ ເທຈາກເລີຍພີ່ນ້ອງ ເຮັດແບບນີ້ເລີຍ ໂມ້ປູນນີ້ເດ້. ແມ່ນ ເຫ່ຍແລ້ວ. ເອົາໄປເທບາດນີ້ ເພື່ອຊິເຕັມພີ່ນ້ອງ ເພື່ອຊິເທເຕັມເບິດມື້ເລີຍ. ກູລະໜ່າຍສູເດ້ເນາະ ແລ້ວ ມັນເປື້ອນແທ້ກະ. ແລ້ວ ກະໂປ້ໂດ ກະໂປ້ກິນຕັບໂດ. ມື້ນີ້ເປື້ອນເບິດແລ້ວນ້ອງໄທກ້ານະ ເປື້ອນເບິດເລີຍເດ້ຫັ້ນເດ ຂອງຄົນສົກກະປົກ. ໄປເມືອນອນປະ ໄປເມືອນອນ ດຽວເອົາເດັກນ້ອຍເມືອນອນກ່ອນພີ່ນ້ອງເນາະ. ເບິ່ງແດ່ ສໍກະສໍເດ້. ໂອເຄພີ່ນ້ອງ ດຽວບັດແລ້ວສາວຈິ້ວຊິຖ່າຍໃຫ້ເບິ່ງອີກໃໝ່ຕອນແລງເດີ ຕອນເພິ່ນເທແລ້ວເດີພີ່ນ້ອງເດີ. ຕອນເທແລ້ວລະສາວຈິ້ວຊິມາຖ່າຍໃຫ້ເບິ່ງອີກວ່າເປັນແນວໃດພີ່ນ້ອງເດີ. ນີ້ສາວຈິ້ວຍາກເດັກນ້ອຍເດີທຸກຄົນ. ໂອເຄພີ່ນ້ອງ ອັນນີ້ກໍແມ່ນຄວາມສາມັກຄີຂອງບ້ານຄັນທາຈານເດີພີ່ນ້ອງເດີ. ແມ່ນຈະເຮັດເປັນໜ່ວຍເປັນໜ່ວຍນະ ແຕ່ລະມື້ໄປນະທຸກຄົນເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ຊິຂໍຈົບໄວ້ສ່ຳນີ້ສາກ່ອນ. ຈັ່ງໃດກໍຝາກກົດໄລກົດແຊແດ່ເດີພີ່ນ້ອງ. ພົບພໍ້ກັນຄລິບໜ້າເດີຄ່ະພີ່ນ້ອງຄ່ະ.